ສະບາຍດີ ສະບາຍດີທຸກຄົນ. ມາກິນສາລີກັບເຂົ້າຕົ້ມເດີທຸກຄົນເດີ. ນີ້ໆ ເຂົ້າຕົ້ມນີ້ແມ່ນອັນ ເຂົ້າຕົ້ມໃສ່ບາດຕັ້ງແຕ່ມື້ນັ້ນພຸ້ນແຫຼະເນາະ ມື້ວານນີ້ ມື້ກ່ອນຊັ້ນເນາະ ມື້ວານນີ້ໃສ່ບາດເນາະ ແລ້ວກໍເຫຼືອຕັ້ງແຕ່ມື້ວານນີ້ ເພາະວ່າເອົາໄປທຳບຸນແດ່ ແລ້ວກໍຍາຍພີ່ຍາຍນ້ອງກິນແດ່ ແລ້ວກໍເຮົາກໍເຫຼືອໄວ້ເກັບກິນ ເອົາໄວ້ ຈົ່ງໄວ້ກິນ ບໍ່ແມ່ນເຫຼືອເກັບກິນ ເວົ້າໄປທົ່ວທີບແລ້ວເນາະ. ເຮົາກໍເອົາໄວ້ກິນມື້ນີ້ແຫຼະເນາະ ກໍແມ່ນ ກໍບໍ່ໄດ້ເອົາໄວ້ດອກ ແຕ່ວ່າມັນບໍ່ໝົດ ເຮົາກໍເລີຍວ່າ ເກັບໃສ່ຕູ້ເຢັນໄວ້ກິນມື້ໜ້າເນາະ. ກໍຈະມີເຂົ້າໜົມແໜບນີ້ ເຂົ້າໜົມແໜບ ເຂົ້າຕົ້ມເຂົ້າຫາງ ອັນນີ້ເຂົ້າຕົ້ມເຂົ້າຫາງເນາະ ອັນນີ້ກໍເປັນເຂົ້າຕົ້ມອັນ ເຂົ້າຕົ້ມເມັດສາຄູ ເມັດສາຄູ ເປັນຂະໜົມແໜບ. ດຽວເຮົາມາແກະຂະໜົມແໜບກ່ອນເນາະ. ມາກິນນຳກັນເດີທຸກຄົນ ຍັງບໍ່ໄດ້ກິນໃຫ້ທຸກຄົນເບິ່ງເທື່ອເນາະ. ຂະໜົມແໜບນີ້ເປັນໃຈອັນນັ້ນເດີ ໃຈໝາກພ້າວ ຫຼືວ່າໄສ້ໝາກພ້າວເນາະ. ໝາກພ້າວຂູດທຶກໆ ແລ້ວກໍໄປຂົ້ວໃສ່ນ້ຳຕານເນາະ. ອຸ້ຍ ໂຕນີ້ຄືຕິດວະ ໂຕນີ້ຄືຕິດວະ ເດີ. ນີ້ ກິນຫຼາຍບໍ່ໄດ້ເດີທຸກຄົນ ມັນກໍຫວານໄດ໋. ກິນມື້ລະຫໍ່ສອງຫໍ່ໄດ້ຢູ່ເດີ. ນີ້ ໃສ່ໝາກພ້າວ ຂົ້ວໃສ່ນ້ຳຕານ ນ້ຳຕານໝາກພ້າວ. ຫວານກຳລັງດີ ແຕ່ວ່າກິນຫຼາຍກໍບໍ່ໄດ້. ກິນແລ້ວຕ້ອງໄດ້ອອກກຳລັງກາຍເດີ. ໜຽວ ອັນນີ້ແມ່ນເຂົ້າຕົ້ມ ອັນນີ້ແມ່ນຂະໜົມແໜບແລ້ວເນາະ. ດຽວຊິມາແກະເຂົ້າຕົ້ມເຂົ້າຫາງໃຫ້ທຸກຄົນເບິ່ງເນາະ. ໄປເອົາເຂົ້າຫາງມາເຮັດເດີ. ອັນນີ້ໃສ່ໝາກພ້າວອ່ອນ ແລ້ວກໍໃສ່ຖົ່ວ ໃສ່ກ້ວຍ ໃສ່ກ້ວຍເນາະ. ຂໍອະນຸຍາດໃຊ້ມືເດີທຸກຄົນ. ເດ້ ເຂົ້າຕົ້ມເຂົ້າຫາງເນາະ ຈະເປັນແບບນີ້. ເຂົ້າຫາງຫັ້ນນະ ເຂົ້າ ເດ້ ແບບນີ້ເລີຍ. ກິນທຸກຄົນ. ອັນນີ້ຍອມຮັບວ່າແຊບ ບໍ່ຫວານຫຼາຍ ຫວານໜ້ອຍ. ເພາະວ່າໃສ່ນ້ຳຕານໜ້ອຍເນາະ. ຖົ່ວນີ້ມີຖົ່ວຫ້າສີ ເອົາມາໃສ່ ຖົ່ວຂາວ ຖົ່ວຂຽວ ຖົ່ວແດງ ຖົ່ວດຳ ຖົ່ວເຫຼືອງ. ເຂົ້າຫາງນີ້ມັນຈະຫອມເນາະ ຫອມ ເພາະວ່າເຂົ້ານີ້ເຂົາເຈົ້າໄປເອົາເຂົ້າຊ່ວງທີ່ມັນບໍ່ທັນແກ່ຄັກເນາະ. ແລ້ວເຂົາເຈົ້າກໍເອົາມາ ເອົາເຂົ້າດິບຮູດເອົາເນາະ ຮູດເອົາແຕ່ເມັດເຂົ້າ ແລ້ວກໍເຂົາເຈົ້າກໍເອົາໄປໜຶ້ງ ເອົາໄປໜຶ້ງແລ້ວ ແລ້ວເອົາໄປຕາກແດດ ຕາກແດດແລ້ວກໍເອົາໄປໜຶ້ງອີກເດ້ ສອງຮອບສາມຮອບ ກໍເຫັນເຂົາເຈົ້າເຮັດເຂົ້າຫາງ ແລ້ວກໍເອົາໄປຕາກແລ້ວມັນກໍແຫ້ງເນາະ ມັນກໍແຫ້ງ ມັນກໍຊິຫອມ ແລ້ວເຂົາເຈົ້າກໍເອົາໄປສີ ຫຼືວ່າໃສ່ຄົກຕຳ. ອັນນີ້ແມ່ນເຂົ້າຕົ້ມອັນນັ້ນເດີ ດຽວຊິແກະໃຫ້ເບິ່ງ ເຂົ້າຕົ້ມອັນນັ້ນນະ ເມັດສາຄູເນາະ ເອົາເມັດສາຄູເຮັດ ໃສ່ມະພ້າວອ່ອນ ແລ້ວກໍໃສ່ກ້ວຍ ຈະເປັນສີຂຽວເນາະ ເມັດສາຄູສີຂຽວ ຂ້ອຍເອົາມາໃສ່ ເຮັດຂະໜົມຕັ້ງສາມຢ່າງທຸກຄົນ ມື້ນັ້ນນະ ຈົນເດິກເດ້. ອັນນີ້ແມ່ນ ເຮັດຈາກເມັດສາຄູເດີທຸກຄົນ. ນີ້ໆໆ ຈະເປັນແບບນີ້ ເມັດສາຄູສີຂຽວເນາະ ແລ້ວກໍໃສ່ກ້ວຍ ໃສ່ແປ້ງ ແປ້ງມັນ ແລ້ວກະແປ້ງເຂົ້າຈ້າວປະສົມກັນ ແລ້ວກະເມັດສາຄູ ແລ້ວກະບົດກ້ວຍໃສ່ ແລ້ວກະໝາກພ້າວທຶນທຶກໃສ່. ໂຕນີ້ກໍແຊບທຸກຄົນ. ເອົາ ກິນນຳກັນ ກິນຢ່າງລະອັນ ອີ່ມເລີຍ ກິນຢ່າງລະອັນກະອີ່ມເລີຍ ສາມຫໍ່. ເຂົ້າແລງຄົງບໍ່ກິນແລ້ວລະ ເພາະວ່າກິນຄົບຈົບໝົດແລ້ວເນາະ ກໍເໝືອນເດີມແຫຼະທຸກເທື່ອ ອາຫານຈານດຽວ ຕອນສວຍແລ້ວກໍຈົບ ຕອນແລງແລ້ວກໍບໍ່ກິນ. ຂ້ອຍກິນເຂົ້າຄາບດຽວນະ ຕອນສວຍຂ້ອຍຈະກິນຫຼາຍໜ້ອຍໜຶ່ງ ໝາກໄມ້ໝາກເອີຍກໍຈົບຢູ່ຫັ້ນເລີຍ ແລ້ວກໍແລ້ວ ແລ້ວກໍກິນແຕ່ນ້ຳ ແລ້ວກໍເຊົາ. ພໍເນາະ ກິນໃຫ້ເບິ່ງຢ່າງລະຫໍ່ແລ້ວ. ກິນແລ້ວຕອນແລງໄດ້ອອກກຳລັງກາຍ ແຕ່ຕອນເຊົ້າມື້ນີ້ບໍ່ໄດ້ອອກ. ກິນສາລີໜ້ອຍໜຶ່ງເນາະ. ສາລີນ້ຳເຜິ້ງ. ສີງາມໆ. ໄປແລ້ວທຸກຄົນ ບາຍ ເຈີກັນຄລິບໜ້າເດີ ພັດລົມເປົ່າຜົມ ບາຍ.